ຕົວນີ້ຈະເປັນເຮືອນຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໄວ້ແກ່ຮີດເດີພີ່ນ້ອງເນາະ. ຫຼຸດຄ່າໃຊ້ຈ່າຍລົງນະ ຫຼຸດຄ່າໃຊ້ຈ່າຍຫົວອາຫານໝູພີ່ນ້ອງ. ນີ້ເພິ່ນກຳລັງສີເຂົ້າຢູ່ ບໍ່ໄດ້ຕຳເອົາບໍ່? ບໍ່ໄດ້ຕຳເລີຍເນາະ. ມີແຕ່ບາງຫຼັງເທົ່ານັ້ນທີ່ຕຳແມ່ນບໍ່? ພີ່ນ້ອງ ຟາກເບື້ອງນີ້ກະເປັນໝູ່ບ້ານຕາລຽບຄືກັນເນາະ ແຕ່ວ່າຈະເປັນໝູ່ບ້ານຕາລຽບຂອງຝັ່ງລາວເຮົາເດີ. ຜູ້ຄົນສ່ວນຫຼາຍຢູ່ທາງເຂດນີ້ກະຊິເປັນພີ່ນ້ອງກັນທັງໝົດເລີຍນະ. ເຮືອນຊານເພິ່ນກະຢູ່ໃກ້ໆກັນ ຄືໆກັນ. ເຂົາຈະເວົ້າພາສາຫວຽດນາມ ພາສາປາໂກະກາໂດນະ ພາສາລາວໄດ້ເປັນບາງໜ້ອຍ ເພາະວ່າພາສາຫຼັກໆເຂົາເຈົ້າ ເຂົາຈະໃຊ້ພາສາປາໂກະກາໂດສ່ວນຫຼາຍພີ່ນ້ອງເອີຍເນາະ. ນີ້ ອັນນີ້ຄືເຄື່ອງຫາຢູ່ຫາກິນເຂົາເຈົ້ານະ ຄືກະຕ່າ ກະພາງ ອາຈ້ອຍ ທາງນີ້ເຂົາຈະຮ້ອງວ່າອາຈ້ອຍ ກະພາງນະ ແບກໃສ່ຫຼັງ. ສ່ວນຫຼາຍຈະເຫັນແຕ່ຜູ້ຍິງນະ ເຂົາເຈົ້າແບກໃສ່ ຖືພ້າ ຖືສຽມ ຖືຈົກ ເຂົາເຈົ້າກໍຍັດແຄ່ນີ້ແຫຼະພີ່ນ້ອງ. ບັດຂາກັບມາເຂົາກໍເກັບແນວກິນມາພ້ອມ ເປັນຜັກ ເປັນຫອຍຕ່າງໆ ຫຼືວ່າເປັນໜໍ່ໄມ້ພີ່ນ້ອງ ອາບັງເນາະ ເກັບມາແລ້ວກໍຍັດໃສ່ອັນນີ້ມາກິນຍາມແລງ. ອັນນີ້ເພິ່ນເຮັດຂຶ້ນມາໃໝ່ ເພິ່ນບໍ່ໄດ້ມີເງິນທີ່ວ່າຈະຊື້ໄມ້ແປ້ນມາໃສ່ເນາະ ເພິ່ນກໍເລີຍວ່າເອົາໄມ້ພາງໄມ້ພຸງນີ້ແຫຼະມາແອ້ມຝາໄວ້ພີ່ນ້ອງເນາະ. ເຮືອນເພິ່ນນີ້ຈະຍົກສູງທັງໝົດເລີຍໄດ໋ ເຮືອນທາງເຂດນີ້ຈະຍົກສູງທັງໝົດເລີຍນະ ເປັນເຮືອນແບບຊີ້ພີ່ນ້ອງເນາະ. ເຫັນບໍ່? ເຮືອນສາມັກຄີ ທຶນຊ່ວຍເຫຼືອ. ໂອ້ ໂຕນີ້ທຶນຊ່ວຍເຫຼືອຈາກແນວໂຮມຫວຽດນາມເດີພີ່ນ້ອງ ນີ້ເນາະ. ເຮືອນຫຼັງນີ້ມູນຄ່າ 50 ລ້ານ 50 ລ້ານກີບນະ ຈະເປັນທຶນຊ່ວຍເຫຼືອຈາກຫວຽດນາມ ໜ້າຈະເປັນເຮືອນທະຫານເກົ່າພີ່ນ້ອງເນາະ ເຮືອນທະຫານເກົ່າທີ່ວ່າເຂົາເຈົ້າບໍ່ໄດ້ສູ້ເສິກມາຫຍັງນັ້ນແຫຼະເນາະ ຄົນເຖົ້າຄົນແກ່ລຸ້ນພໍ່ລຸ້ນແມ່ນະ ໄປສູ້ເສິກແຕ່ຊຸດກ່ອນ ໄປສົງຄາມແຕ່ຊຸດກ່ອນມາ ແລ້ວກະໂຕນີ້ກໍຄືຫວຽດນາມເຂົາເຈົ້າເຮັດໃຫ້ ເພາະວ່າທະຫານເກົ່າຂອງຝັ່ງລາວເຮົານີ້ໄປເຮັດສົງຄາມຊ່ອຍຫວຽດນາມເນາະ ກັບມາກໍເລີຍວ່າໄດ້ເຮືອນຫຼັງໜຶ່ງພີ່ນ້ອງເອີຍ ແຕ່ວ່າເປັນລຸ້ນເກົ່າໆພຸ້ນແຫຼະເນາະ ບໍ່ແມ່ນລຸ້ນໃໝ່ເດີ. ຄືເຫັນເດ້ນີ້ ອັນນີ້ກໍຊິເປັນເຮືອນຍຸກເກົ່າຄືກັນພີ່ນ້ອງເອີຍເນາະ ເຖິງວ່າຈະເຮັດເຮືອນຫຼັງບາກໃຫຍ່ໆ ແຕ່ວ່າຊາວບ້ານເຂົາເຈົ້າກໍຍັງບໍ່ປະບໍ່ຖິ້ມເຮືອນແບບຍຸກເກົ່າຂອງເຂົານະ. ນີ້ຫຼັງບັກໃຫຍ່ເດ້ພີ່ນ້ອງ ແຕ່ວ່າບໍ່ໄດ້ເທພື້ນເທຄານເດ້ເນາະ ເຮືອນເຂົາເຈົ້ານີ້ ເຂົາຈະເອົາເສົາປູນມາຮອງຄືເກົ່ານະ ເອົາເສົາປູນມາຮອງໄວ້ຄືເກົ່ານີ້ ເຫັນບໍ່ເນາະ ຈະເປັນເສົາປູນ ເພິ່ນເອົາມາຮອງໄວ້ ຮອງຕີນເສົາບໍ່ໃຫ້ປວກກິນ. ສ່ວນຫຼາຍຈະເປັນເຮືອນໄມ້ທັງໝົດເລີຍເດີ ທາງເຂດນີ້ຈະເປັນເຮືອນໄມ້ທັງໝົດເນາະ ເປັນເຮືອນໄມ້ຊົງເກົ່າທັງໝົດ ເຖິງວ່າຈະເຮັດໃນປັດຈຸບັນ ແຕ່ວ່າຊາວບ້ານເຂົາເຈົ້າກໍຍັງຮັກສາເຮືອນຊົງເກົ່າແບບຊີ້ໄວ້ນະ. ນີ້ ຢູ່ແບບຊີ້ເດ້ພີ່ນ້ອງເອີຍເນາະ. ສ່ວນຫຼາຍເຮືອນຊານເຂົາເຈົ້ານີ້ຈະບໍ່ມີຮົ້ວນະ ບໍ່ມີຮົ້ວ ບໍ່ມີເຂດແດນເຮືອນໃຜເຮືອນມັນນະ. ຢູ່ທາງເຂດນີ້ເຂົາຈະຢູ່ແບບພີ່ນ້ອງກັນ ຊ່ວຍເຫຼືອກັນ ສ່ວນຫຼາຍຈະແຮງຊ່ວຍແຮງທັງໝົດເລີຍພີ່ນ້ອງເອີຍເນາະ ແຮງຊ່ວຍແຮງກັນ. ໂອ້ ເຮືອນຊານເພິ່ນ ອັນນີ້ຈະເປັນເຮືອນຄົວ ອັນນີ້ຈະເປັນເຮືອນຫຼັງໃຫຍ່ເນາະ. ແຕ່ວ່າຄົນໃນເຂດຊົນນະບົດລາວເຮົານີ້ ແມ່ນ ແຕ່ວ່າຄົນໃນເຂດຊົນນະບົດລາວ ຫຼືວ່າຫວຽດນາມ ພີ່ນ້ອງ ຖ້າວ່າມີແຂກມາຫຼິ້ນເຮືອນຫຼິ້ນຊານເນາະ ຊາວບ້ານເຂົາເຈົ້າຈະໄປນອນຢູ່ເຮືອນຄົວ ແລະ ໃຫ້ແຂກນອນເຮືອນໃຫຍ່ ຫຼືວ່າການແຕ່ງຢູ່ຄົວກິນຕ່າງໆ ກໍຄືກັນພີ່ນ້ອງ ໃຫ້ແຂກກິນກ່ອນເລີຍ. ຖ້າແຂກກິນເຫຼືອເຂົາກໍຈຶ່ງກິນ ຖ້າແຂກກິນບໍ່ເຫຼືອມາ ເຂົາກໍໄດ້ກິນເຂົ້າລ້າພີ່ນ້ອງເນາະ. ສຳບາຍດີ. ໂດຍ ອັນນີ້ບ້ານຕາລຽບເນາະ. ແມ່ນ. ເຮັດນາແລ້ວແລ້ວບໍ່? ເຮັດນາແລ້ວແລ້ວ. ນາແຊງເນາະ. ນາແຊງ. ແຕ່ລະເດືອນ ແຕ່ລະປີໄດ້ເຂົ້າຫຼາຍບໍ່ ນາແຊງນີ້? ບໍ່ໄດ້ຫຼາຍ ຊ່ຳພໍກິນ. ຊ່ຳພໍກິນ. ເຮັດໄຮ່ແດ່ ເຮັດໄຮ່ເຄິ່ງໜຶ່ງ ເຮັດ ເຮັດນານຳ ເຄິ່ງໜຶ່ງ. ໂອ້ ບາງຄົນ ບາງຄອບຄົວກໍມີນາຫຼາຍ ບາງຄອບຄົວກໍນາກໍບໍ່ຫຼາຍ. ບໍ່ຫຼາຍ ປະມານ ເນາະ ສອງໄຮ່ສາມໄຮ່. ສ່ວນຫຼາຍນີ້ທາງນີ້ເຂົາຈະແຮງແລກແຮງເນາະ. ແມ່ນ. ຊ່ອຍກັນ. ແມ່ນ. ອັນນີ້ຄືບ້ານຕາລຽບ ແຕ່ວ່າຊາວບ້ານເຂົາເຈົ້າກໍຍັງມີວິຖີຊີວິດແບບດັ້ງເດີມພີ່ນ້ອງເນາະ. ແມ່ນ. ກໍຄືອ້າຍເພິ່ນເວົ້າແຫຼະ ບາງຄົນກໍມີນາຫຼາຍ ບາງຄົນກໍມີນາໜ້ອຍ ຜູ້ມີນາຫຼາຍກໍຊິໄດ້ເຂົ້າຫຼາຍແດ່. ແມ່ນ. ເນາະ ຜູ້ມີໜ້ອຍກໍໄດ້ເຂົ້າໜ້ອຍພີ່ນ້ອງເອີຍ. ແມ່ນ. ເນາະ ອັນນີ້ ບາງຄອບຄົວກໍບໍ່ມີນາກໍມີ. ເຮັດແຕ່ໄຮ່. ເຮັດແຕ່ໄຮ່. ໄຮ່ນີ້ໄກໄປຈາກບ້ານເຢິງບໍ່? ເຢິງ. ເຢິງເນາະ. ຖືວ່າໄກເຕີບໄດ໋ພີ່ນ້ອງເອີຍ ໄຮ່ເພິ່ນນີ້ໄກ. ເຢິງ. ນານີ້ຢູ່ໃກ້ໆບ້ານນີ້. ຢູ່ໃກ້ໆ ອັນກະເຢິງ ອັນກະເຈາະນາ. ກະເຢິງມາວີ ໃກ້ແດ່ ໄກແດ່ເນາະ. ແມ່ນ. ໃກ້ແດ່ ໄກແດ່ເພິ່ນວ່າ. ແມ່ນ. ປະມານນັ້ນພີ່ນ້ອງ. ເອົ້າ ອັນນີ້ກໍຄືຜູ້ຄົນໃນເຂດຊົນນະບົດ. ນ້ຳ ບ້ານເພິ່ນນີ້ມີນ້ຳຕາລຽບບໍ່ອັນນີ້? ແມ່ນ ນ້ຳຕາລຽບ. ເວລານ້ຳຂຶ້ນນີ້ໄປໃສບໍ່ໄດ້ເລີຍ? ອອກບໍ່ໄດ້ເລີຍ. ອອກບໍ່ໄດ້ເລີຍເນາະ. ອອກບໍ່ໄດ້ເລີຍ. ໃຄຢູ່ແຕ່ໃນບ້ານນີ້ມີຮ້ານຄ້າເນາະ. ແມ່ນ. ມີຮ້ານຄ້າຮ້ານຂາຍ. ແມ່ນ. ຢູ່ໃນເຮືອນໃນຊານໄດ້. ຮ້ານຂາຍກໍເຂົາຂົນເຄື່ອງຂາຍກໍຄົນແຕ່ນ້ຳຍັງທັນໄດ້ຫຼາຍ. ສົມມຸດວ່າຍັງແດດດຽວນີ້ແຫຼະຄົນຂາຍ. ເລີ່ມ ນ້ຳຫຼາຍນັ້ນແຫຼະ ຝົນຕົກກໍ ຢຸດແລ້ວເນາະ. ລົດກໍຢຸດແລ້ວ ລົດກໍໄປບໍ່ໄດ້. ມັນກໍຄາຄືກັນພີ່ນ້ອງເອີຍ. ນ້ຳແຕ່ລະປີນີ້ຖ້ວມບໍ່ບ້ານເຈົ້າ? ກໍບໍ່ໄດ້ຖ້ວມ ບາງເທື່ອກໍຮອດພີ້ພຸ້ນ. ໂອ້ ມັນແບບມັນມາໄວໄປໄວເນາະ. ແມ່ນ. ຂອບອົກຂອບໃຈເອີຍ. ໂດຍ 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 ໂດຍ. ຜູ້ຄົນສ່ວນຫຼາຍເຂົາແລ້ວໄຮ່ແລ້ວນາໝົດແຫຼະພີ່ນ້ອງເນາະ. ເຂົາໄປຫາກິນເຂົາກໍມາເບິດແລ້ວເນາະ. ໂອ້ຍ ຍາມຄ່ອຍຄ່ຳຍາມແລງມາກໍຊິປະມານນີ້ແຫຼະ ໝູ່ບ້ານເຂົາເຈົ້າເນາະ. ມະນຸດສະອອນແຕ່ຢ່າງດຽວກໍຄືໝູ່ບ້ານເຂົານີ້ມີແຕ່ເຮືອນແບບຊົງເກົ່າທັງໝົດເລີຍພີ່ນ້ອງເນາະ ເປັນເຮືອນຊົງເກົ່ານະ. ແຕ່ວ່າເຮືອນແບບຊີ້ເຂົາສ້າງມາໄດ້ປະມານ 20 ປີ 20 ປີແລ້ວພີ່ນ້ອງ. ແຕ່ກ່ອນນີ້ເຮືອນເຂົາເຈົ້າຢູ່ໃນເຂດນີ້ແມ່ນມຸງອັນນັ້ນ ມຸງໃບຕອງຄໍນະ ແລ້ວກໍມຸງໃບປໍພີ່ນ້ອງເນາະ. ເປັນເຮືອນຊົງກຸບ ຢາກຄ້າຍໆກັບຢູ່ທາງດາກຈຶງພີ່ນ້ອງ ຢູ່ທາງເຂດນີ້ເນາະ. ແຕ່ວ່າມາໃນປັດຈຸບັນນີ້ມຸງກະເບື້ອງໄປໝົດແລ້ວເນາະ ມຸງກະເບື້ອງ ເຮັດດ້ວຍໄມ້ທັງໝົດ ແຕ່ວ່າກໍຍັງຊິເປັນແບບຊົງເກົ່າແຕ່ສະໄໝກ່ອນພີ່ນ້ອງເອີຍເນາະ. ຕ່າງແຕ່ວ່າເຂົາຈະບໍ່ໄດ້ມຸງກຸບຊື່ໆ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍຕາມບໍລິເວນເດີ່ນບ້ານເຂົາເຈົ້ານະ ເດີ່ນບ້ານເດີ່ນເຮືອນເຂົາພີ່ນ້ອງເນາະ. ຊ່ວງນີ້ກໍຊາວບ້ານເຂົາເຈົ້າກໍມາແຕ່ໄຮ່ແຕ່ສວນລຽບຮ້ອຍໝົດ ກໍພາກັນໄປແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເນາະ. ເຮືອນຫຼັງນີ້ ຫຼັງທີ່ວ່າເຮົາຈອດລົດຢູ່ນີ້ ຈະເປັນເຮືອນຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໄວ້ແກ່ຮີດເດີພີ່ນ້ອງເນາະ. ອັນນີ້ເຮືອນເຮັດຮີດນະ. ຄົນໃນຊົນເຜົ່າຢູ່ທາງເຂດນີ້ຈະມີເຮືອນແບບຊີ້ ບາງຄົນກະມີອ້າຍນ້ອງຫຼາຍກະເຮັດຫຼັງໃຫຍ່ ບາງຄົນມີອ້າຍນ້ອງນ້ອຍກະເຮັດຫຼັງນ້ອຍພີ່ນ້ອງເນາະ. ບາງຄົນມີອ້າຍນ້ອງປະມານ 10 ປາຍຄົນກະເຮັດຫຼັງເປັນຍາວໆເລີຍນະ ປະມານຫ້າຫາຫົກຫ້ອງພີ່ນ້ອງເອີຍເນາະ. ຊ່ວງເດືອນ 12 ເຂົາເຈົ້າຈະມາແກ່ຮີດນີ້ ທາງນີ້ເຂົາຈະຮ້ອງວ່າກິນງະເນາະ. ການກິນງະຂອງເຂົາກໍຄືມີແບບຄ້າຍໆກັບອັນປີໃໝ່ລາວຂອງເຮົານະ ແບບຄ້າຍໆກັບປີໃໝ່ລາວຂອງເຮົາພີ່ນ້ອງເອີຍເນາະ. ກໍຄືການຂ້າງົວຂ້າຄວາຍນະ ກິນກັນປະມານ 2 ຫາ 3 ມື້ນະ. ຜູ້ໃດທີ່ມີແດ່ກໍກິນດົນ ຜູ້ໃດທີ່ບໍ່ມີກໍກິນປະມານມື້ໜຶ່ງພີ່ນ້ອງເອີຍ. ແລະເຂົາຈະໄປເຊີນແຂກເຊີນພີ່ນ້ອງມາແຕ່ບ້ານໄກນະ ມາກິນມາຮ່ວມຫຼິ້ນບຸນນຳກັນນະ. ກໍຮ້ອງປະເພນີ ຫຼືວ່າຮີດ 12 ຄອງ 14 ຢູ່ທາງເຂດຊົນນະບົດລາວ ຫຼືວ່າຊົນນະບົດຫວຽດນາມ ກໍຄ້າຍໆກັນນະພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າມີໄຟຟ້າແລ້ວພີ່ນ້ອງ ມີໄຟຟ້າ ມີສັນຍານໂທລະສັບນະ ຕ່າງແຕ່ວ່າບໍ່ມີນ້ຳປະປາ ເຂົາຈະໃຊ້ນ້ຳລິນເອົານະ. ໝູ່ບ້ານຕາລຽບນີ້ພີ່ນ້ອງເນາະ. ເຮືອນເຂົາເຈົ້ານີ້ຈະມີຊານອອກມາທາງໜ້າບ້ານ ທຸກໆຫຼັງຄາເຮືອນຈະມີຊານ ຫຼືວ່າເປັນທາງຂຶ້ນ. ຊານນີ້ໃຊ້ໄດ້ຫຼາຍຢ່າງ ກໍຄືໄວ້ລ້າງຖ້ວຍລ້າງບ່ວງພີ່ນ້ອງເນາະ ເປັນທາງຂຶ້ນເຮືອນແດ່ ໄວ້ເປັນຫວ່າງແຕ່ງຢູ່ຄົວກິນແດ່ພີ່ນ້ອງເນາະ. ເຮືອນໃນເຂດຊົນນະບົດນີ້ກໍຊິເປັນປະມານນີ້ເນາະ ຢາກຄືກັບຢູ່ໃນເມືອງເຮົາປະມານ 20 ປີກ່ອນ ຫຼື 30 ປີກ່ອນພີ່ນ້ອງ ຈະເປັນແບບນີ້ຄືກັນເນາະ. ແຕ່ວ່າບ່າວໂນດເຊື່ອຢູ່ຝັ່ງໄທກໍຊິເປັນຄືກັນເນາະພີ່ນ້ອງເນາະ ຢູ່ຝັ່ງໄທກໍຊິເປັນກັບຢູ່ຝັ່ງລາວຄືກັນ ປະມານ 60 ປີກ່ອນນະ ຢູ່ຝັ່ງໄທກໍຍັງມີບັນຍາກາດແບບຊີ້ພີ່ນ້ອງເນາະ. ຕາມນີ້ກໍຊິເປັນຄອກໝູ ຄອກໝູ ຄອກແບ້ ທີ່ວ່າເພິ່ນລ້ຽງຢູ່ນີ້ເລີຍແຫຼະ ຕາມກ້ອງຕາລ່າງເຮືອນເພິ່ນ ຕາມກ້ອງຕາລ່າງເຮືອນຄົວນະ ຈະເປັນຄອກໝູເພິ່ນ ແຕ່ວ່າເພິ່ນປ່ອຍແລ້ວແຫຼະພີ່ນ້ອງ ປ່ອຍໝູໄປຫາກິນເນາະ. ອັນນີ້ແມ່ນເລີຍລະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງນີ້? ອັນນີ້ຫັ້ນ ຕົ້ມປ້ອນໃຫ້ອາຫານໝູ. ໂອ້ ກຳລັງຊິເຮັດຕົ້ມ ຕົ້ມໃຫ້ໝູ ຕົ້ມຂອງກິນໃຫ້ໝູ. ເອົາຫຍັງ ບອນບໍ່? ບອນ. ເດ້ພີ່ນ້ອງ ເພິ່ນກຳລັງຊິຕົ້ມບອນໃຫ້ໝູເພິ່ນນີ້. ອັນນີ້ເອົາມາແຕ່ສວນໜ້ອຍເນາະ? ບໍ່ ເອົາມາແຕ່ ໄປເອົາແຕ່ຫ້ວຍ. ໂອ້ ແຕ່ຫ້ວຍ. ຫ້ວຍນ້ຳ. ເພາະວ່າເຮົາມັນສະດວກທາງເຮົາ ມີຫຼາຍເນາະ. ມີຫຼາຍ ອາກາດມັນເຢັນແດ່ແຖວນີ້. ຕົ້ມໃສ່ຮຳບໍ່? ແມ່ນແລ້ວ. ຕົ້ມໃສ່ຮຳ ປົນຮຳ ແລ້ວກະເກືອໝູ. ແມ່ນແລ້ວ ເກືອໝູ. ທາງນີ້ນີ້ຂາຍໝູກໍໄດ້ຂາຍບໍ່? ບໍ່ ສັດລ້ຽງຢູ່ນີ້. ໂອ້ ມີແຕ່ໄວ້ເຮັດຮີດ ເອົາໄວ້ກິນ. ໂອ້ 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 ໂອ້. ບໍ່ ຄັນໄດ້ຫຼາຍນະກໍຂາຍແດ່ ແຕ່ວ່າໝູຫັ້ນບໍ່ຫຼາຍ. ໂອ້ ແຕ່ລະເທື່ອນະຂາຍປະມານໂຕເທົ່າໃດທາງນີ້? ກໍເປັນເງິນຫວຽດ. ແຖວ ອີງຕາມຫັ້ນແຫຼະ. ອີງຕາມຂະໜາດໝູເນາະ. ອີງຕາມຂະໜາດໝູ ເຂົາຂາຍສ່ວນຫຼາຍເຂົາເອົາເປັນໂລ. ໂລເທົ່າໃດ? ໂລປະມານ 70 80 ພຸ້ນ. ໂອ້ ຖືວ່າໄດ້ລາຄາເນາະ. ເປັນເງິນດົງເງິນລາວສ່ຳກັນເລີຍ. ເງິນສ່ຳກັນເລີຍ. ເອົາ ພີ່ນ້ອງເອີຍ ນີ້ແຫຼະວິຖີຊີວິດໄທບ້ານ. ນັ້ນແຫຼະ. ມາແຕ່ໄຮ່ເພິ່ນກໍໄປເອົາບອນມາພ້ອມ ໄປໄຮ່ໄປສວນມາ ແລ້ວກໍແວ່ເອົາບອນມາເປັນອາຫານເກືອໝູ. ຫຼຸດຄ່າໃຊ້ຈ່າຍລົງນະ ຫຼຸດຄ່າໃຊ້ຈ່າຍຫົວອາຫານໝູພີ່ນ້ອງ. ນີ້ແຫຼະຄົນລາວເຮົາ ເອົາຕາມທຳມະຊາດ. ເອົາຕາມທຳມະຊາດເລີຍ. ຄັນເດ້ ຈັບດົນນີ້ຄັນເດ້ເນາະ. ຄັນ. ເອົາ ເອົາ ເອົາ. ອັນນີ້ຄືໝູທີ່ວ່າຊາວບ້ານເຂົາເຈົ້າລ້ຽງໄວ້ ສ່ວນຫຼາຍເຂົາເອົາລ້ຽງໄວ້ກິນກັບເອົາໄວ້ເຮັດຮີດພີ່ນ້ອງເນາະ. ຈະເປັນໝູອໍແກນິກນະ ຈະບໍ່ມີສານພິດ ບໍ່ມີຫົວອາຫານເຈືອປົນພີ່ນ້ອງເອີຍເນາະ. ຈະບໍ່ມີຫົວອາຫານສຳເລັດຮູບໃນການລ້ຽງ. ເພິ່ນຈະໃຊ້ຮຳ ເພິ່ນຈະໃຊ້ຮຳ ແລ້ວກະໃຊ້ບອນນະ ເອົາມາແຕ່ພຸ້ນແຫຼະ ເອົາມາແຕ່ແມ່ນ້ຳພຸ້ນແຫຼະພີ່ນ້ອງ ເອົາມາແຕ່ສວນແຕ່ໄຮ່ເພິ່ນ ເອົາມາແລ້ວກະມາຕົ້ມໃຫ້ໝູເພິ່ນກິນ. ອັນນີ້ຄືໝູເພິ່ນນະ. ສະບາຍໆ ການລ້ຽງໝູຢູ່ທາງເຂດນີ້ພີ່ນ້ອງເນາະ ເພາະວ່າຫົວອາຫານນີ້ບໍ່ໄດ້ຕ້ອງເລີຍ ຕ້ອງຢ່າງດຽວກໍຄືໝວດບອນ ໝວດຮຳຫັ້ນແຫຼະເນາະ. ທາງເຂດນີ້ນີ້ແມ່ນສະດວກສະບາຍຫຼາຍເນາະ ການເຮັດການກະເສດຕ່າງໆ ກໍສະດວກສະບາຍເນາະ. ການຕຳເຂົ້າບາງເທື່ອອາດຈະບໍ່ມີ ບາງຫຼັງຄາເຮືອນເພິ່ນກໍສີເອົາພີ່ນ້ອງເນາະ. ນີ້ຄືການສີເຂົ້າຂອງເພິ່ນ ການສີເຂົ້ານະ. ອັນນີ້ຈະເປັນເຂົ້າ ອັນນີ້ເຂົ້າໄຮ່ບໍ່? ໂດຍສະໄລບໍ່? ໂອ້ ອັນນີ້ແມ່ນໂດຍສະໄລ ເຂົ້າໄຮ່. ໂດຍເນຍກໍມີບໍ່? ໂດຍເນຍກໍມີ ເຂົ້ານາເນາະ ໂດຍເນຍເນາະ. ເພິ່ນກຳລັງສີເຂົ້າຢູ່ ບໍ່ໄດ້ຕຳເອົາບໍ່? ບໍ່ໄດ້ຕຳເລີຍເນາະ. ມີແຕ່ບາງຫຼັງເທົ່ານັ້ນທີ່ຕຳແມ່ນບໍ່? ເອົາ ທັນສະໄໝຂຶ້ນແລ້ວແຫຼະ. ບາງຄອບຄົວທີ່ວ່າມີເງິນແດ່ ເຂົາກໍຊື້ເຄື່ອງສີມາສີພີ່ນ້ອງເນາະ. ບາງຄອບຄົວບໍ່ມີກໍຕຳເອົາ. ຈະເປັນເຂົ້ານາເຂົ້າໄຮ່ພີ່ນ້ອງເອີຍເນາະ. ສະບາຍດີ. ໂອ້ ຈາມຽງ ຂໍຂຶ້ນໄປແດ່ເດີ. ກິນຫຍັງ? ກິນສົ້ມ. ເຂົາເຈົ້າຈາມຽງພີ່ນ້ອງເນາະ ກິນສົ້ມກັນ ກໍຄືຫຳໝາກມີ້. ທາງລາວເຮົາຈະຮ້ອງຫຳໝາກມີ້ນະ ພາສາກາງ ເປັນໝາກມີ້ນ້ອຍໆນະເນາະ. ເຂົາຈະຈ້ຳກັບແຈ່ວ ຄືແຈ່ວເຂົາເຈົ້າກິນນີ້ແບບຊີ້ເລີຍ. ແຊບບໍ່? ແຊບ. ອັນນີ້ທາງບ້ານເຈົ້າຮ້ອງຫຍັງ ໝາກມີ້ນີ້? ພາສາກາໂດບໍ່? ກາໂດຮ້ອງຫຍັງ ໝາກມີ້ນີ້? ໂຕນີ້ແມ່ນຫຍັງ ພາສາເຈົ້າ? ຄິດບໍ່ອອກ. ເອົາ ນີ້ໄດ໋ ຈ້ຳໝາກມີ້ກິນແບບຊີ້ເລີຍນະ. ເອົາ ກິນໃສ່ກ່ອງເບິ່ງດູ. ອັນນີ້ຄືເຄື່ອງກິນຫຼິ້ນຂອງເດັກນ້ອຍໃນເຂດຊົນນະບົດລາວເຮົາເດ້ ກໍຄືຫຳໝາກມີ້ ກິນຫຳໝາກມີ້ກັບແຈ່ວ. ເຮືອນຊານຢູ່ເຂດນີ້ກໍເປັນເຮືອນຊານແບບຊົງແບບດັ້ງເດີມນະ ເຖິງວ່າຈະທັນສະໄໝແລ້ວ ແຕ່ວ່າຊາວບ້ານເຂົາເຈົ້າກໍຍັງໃຊ້ຊີວິດແບບດັ້ງເດີມຄືເກົ່າພີ່ນ້ອງເອີຍເນາະ. ບາງຄົນກໍຕ້ອງໄດ້ຕຳເຂົ້າຄືເກົ່າໄດ໋ ເຖິງວ່າເຮືອນຈະມີໄຟຟ້າເຂົ້າມາຮອດເຮືອນແລ້ວ ແຕ່ວ່າເຂົາກໍຍັງໄດ້ຮຽນຕຳເຂົ້າຄືເກົ່າພີ່ນ້ອງ. ນີ້ກໍຄືເຄື່ອງສີເຂົ້າໂບຮານ ຫຼືວ່າເຄື່ອງຕຳເຂົ້າເຂົາກໍເປັນຄົກໄມ້ແບບຊີ້ພີ່ນ້ອງເອີຍເນາະ. ເພາະວ່າຜູ້ຍິງຢູ່ໃນເຂດຊົນນະບົດລາວເຮົານີ້ ຫຼືວ່າຫວຽດນາມຄືກັນເນາະ ເຂົາຈະຮຽນຕຳເຂົ້າ ຕຳໄວ້ເພື່ອຫຍັງ? ເພື່ອວ່າເຂົາແຕ່ງງານໄປ ໄປຢູ່ກັບຜົວຜູ້ທີ່ວ່າບໍ່ມີເງິນບໍ່ມີຄຳພີ່ນ້ອງເນາະ ຜູ້ທີ່ວ່າບໍ່ມີເງິນບໍ່ມີຄຳຊື້ໂຮງສີ ເຂົາກະຈະໄດ້ໃຊ້ຄົກນີ້ແຫຼະ ສີເຂົ້າຕຳເຂົ້າໃຫ້ຜົວກິນ ໃຫ້ປູ່ໃຫ້ຍ່າເຂົາກິນເນາະ. ອັນນີ້ຄືໜ້າທີ່ຂອງຜູ້ຍິງນະ ຢູ່ໃນເຂດຊົນນະບົດລາວເຮົາ ພີ່ນ້ອງເອີຍ ທີ່ວ່າຕ້ອງໄດ້ເຮັດເນາະ. ຕອນເຊົ້າຕອນແລງເຮົາຈະເຫັນຫຼາຍ ເຂົາເຈົ້າຈະຕຳເຂົ້າຢູ່ນີ້ ເວລາຕຳແລ້ວເຂົາກໍຈະງວມໄວ້ແບບຊີ້ແຫຼະພີ່ນ້ອງ. ແຕ່ວ່າບ່າວໂນດບໍ່ຮູ້ຄືກັນວ່າໄມ້ນີ້ເຂົາເຮັດມາດ້ວຍຫຍັງເນາະ ໄມ້ເປັນຄົກເປັນສາກນີ້ ແຕ່ວ່າລັກສະນະນີ້ຈະຄືຢູ່ທາງເມືອງນອງເລີຍນະ ເປັນຄົກແບບຊີ້ ຄົກໄມ້ແບບຊີ້ ສາກສັ້ນໆແບບນີ້ແຫຼະພີ່ນ້ອງເນາະ. ຢູ່ທາງຕາໂອຍນີ້ຈະເປັນຍາວເນາະ ເປັນຍາວ ແລ້ວກໍຄົກກໍຍາວຄືກັນນະ. ຢູ່ທາງເຂດນີ້ເຂົາຈະບໍ່ໄດ້ໃຊ້ຖ່ານໃນການໜຶ້ງເຂົ້າ ໃນການແຕ່ງຢູ່ຄົວກິນຕ່າງໆເນາະ ເປັນເຊື້ອເພີງນີ້ກໍເປັນໄມ້ ເປັນໄມ້ມາແຕ່ໄຮ່ແຕ່ສວນເຂົາເຈົ້າພຸ້ນແຫຼະພີ່ນ້ອງເອີຍເນາະ ເປັນໄມ້ມາແຕ່ໄຮ່ແຕ່ສວນເຂົານະ ຢູ່ທາງເຂດນີ້ນະ. ຊາວບ້ານຢູ່ໃນເຂດນີ້ ບໍ່ວ່າຈະເປັນໝູ່ບ້ານຕາລຽບທາງຫວຽດນາມ ແລະ ໝູ່ບ້ານຕາລຽບທາງຝັ່ງລາວເຮົາ ຊາວບ້ານເຂົາເຈົ້າກໍຈະໃຊ້ນ້ຳໂຕນີ້ພີ່ນ້ອງເນາະ ກໍຄືແມ່ນ້ຳຕາລຽບນັ້ນເອງ ເປັນແມ່ນ້ຳສາຍຫຼັກໆຂອງຊາວບ້ານທີ່ເຂົາເຈົ້າໃຊ້ກັນນະ ເປັນຫວ່າງຫາຢູ່ຫາກິນພີ່ນ້ອງ ເປັນຫວ່າງຫາຢູ່ຫາກິນ ເປັນຫວ່າງອາບນ້ຳ ຊັກເຄື່ອງຕ່າງໆ ກໍຢູ່ນີ້. ອັນນີ້ຄືແມ່ນ້ຳຕາລຽບນະ ແມ່ນ້ຳຕາລຽບນີ້ກໍເປັນແມ່ນ້ຳທີ່ວ່າໄຫຼມາແຕ່ປະເທດຫວຽດນາມຄືກັນພີ່ນ້ອງເນາະ. ແມ່ນ້ຳເປັນສາຍຫຼັກໆຂອງຊາວບ້ານເຂົາເຈົ້າ ແຕ່ວ່າຊ່ວງລະດູຝົນນີ້ ຊ່ວງນ້ຳນອງນີ້ ພຸ້ນແຫຼະພີ່ນ້ອງເອີຍ ນ້ຳຂຶ້ນຮອດພຸ້ນເນາະ ເກືອບວິດຕາຝັ່ງນະ. ຊາວບ້ານເຂົາເຈົ້າໃນເຂດນີ້ກໍຖືວ່າເຂົາເຮັດເຮືອນໄວ້ສູງໆ ຢ້ານນ້ຳຖ້ວມໃນອະນາຄົດເນາະ. ນີ້ ອັນຄືສາຍນ້ຳຕາລຽບພີ່ນ້ອງເນາະ ສາຍນ້ຳຕາລຽບ. ຄັກເລີຍພີ່ນ້ອງເອີຍ ວິຖີຊີວິດຊາວບ້ານເຂົາເຈົ້າຢູ່ຕາມລຳແມ່ນ້ຳແບບນີ້ນີ້ເນາະ. ຍາມແລງໆມານີ້ ເຮົາຈະເຫັນຊາວບ້ານເຂົາເຈົ້າມາອາບນ້ຳເນາະ ມາອາບນ້ຳ ມາຫາກິນພີ່ນ້ອງເອີຍ. ບາງຄົນກໍມາຫາຫອຍ ຫາສັດນ້ຳໂຕນ້ອຍໆ ຢູ່ຕາມກ້ອນຫີນ ຫາກຸ້ງ ຫາປານ້ອຍໆ ພີ່ນ້ອງເນາະ. ເປັນແມ່ນ້ຳທີ່ວ່າຄັກ ແລ້ວກະມີມົນສະເໜ່ໄປອີກແບບໜຶ່ງພີ່ນ້ອງເອີຍເນາະ. ເດັກນ້ອຍຢູ່ທາງເຂດນີ້ນີ້ ເປັນເດັກນ້ອຍທີ່ວ່າຫາຢູ່ຫາກິນເປັນເນາະ ໄປປ່າໄປດົງ ໄປຍິງກະລອກພີ່ນ້ອງ ໄປຫາໄກ່ປ່າໄດ້ ເດັກນ້ອຍທາງເຂດນີ້ເນາະ. ແລ້ວກະຕາມລຳແມ່ນ້ຳນີ້ ເຂົາກໍມາສອນ ມາຫາກຸ້ງຫາຫອຍ ຫາປານ້ອຍໆ ເພື່ອວ່າຈະເອົາໄວ້ກິນແລງນະ. ອີກຈັກໜ້ອຍເຂົາກໍລົງຫາເລີຍພີ່ນ້ອງເອີຍເນາະ. ສະບາຍດີ. ໂອ້ ສະບາຍດີອີ່ພໍ່ ເຮັດຫຍັງອັນນີ້? ໂອ້ ຫວາຍດິນ ຫວາຍ ຫວາຍ ຫວາຍ.